ສະບາຍດີ ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເອັກໂຊນ. ລາຍການເອັກໂຊນເປັນຫຼາຍກວ່າຂ່າວບັນເທີງ. ເຊິ່ງວ່າຕົ້ນລາຍການແບບນີ້ເນາະ ມາຊົມພາບບັນຍາກາດການສະເຫຼີມສະຫຼອງຄົບຮອບ 28 ປີຂອງຮ້ານຄຳແບຣນດັງ. ເຊິ່ງວ່າພາຍໃນງານນີ້ກໍມີກິດຈະກຳຫຼາຍຢ່າງກັນເລີຍ ບໍ່ວ່າຈະເປັນການເດີນແບບ, ມິນິຄອນເສີດ. ເຊິ່ງວ່າພາບບັນຍາກາດນີ້ຈະເປັນແນວໃດ ເອົາເປັນວ່າໃຫ້ທ່ານຜູ້ຊົມນີ້ໄປຕິດຕາມຊົມພ້ອມໆກັນເລີຍ. ມາຊົມພາບບັນຍາກາດງານສະເຫຼີມສະຫຼອງຄົບຮອບ 28 ປີຂອງທາງຮ້ານຄຳແບຣນດັງ ແລະ ເປັນການຄືນກຳໄລໃຫ້ກັບລູກຄ້າ ເນື່ອງໃນໂອກາດເທດສະການສົ່ງປີເກົ່າຕ້ອນຮັບປີໃໝ່ 2017. ເຊິ່ງງານດັ່ງກ່າວນີ້ກໍໄດ້ຈັດຂຶ້ນໃນວັນທີ 29 ທັນວາທີ່ຜ່ານມາ ແລະ ກໍມີຜູ້ຫຼັກຜູ້ໃຫຍ່, ແຂກທີ່ຖືກເຊີນ, ສິນລະປິນດາລາ, ລູກຄ້າຂອງທາງຮ້ານເຂົ້າຮ່ວມກັນຢ່າງຫຼວງຫຼາຍກັນເລີຍ. ພາຍໃນງານກໍມີກິດຈະກຳຕ່າງໆ ທັງການເດີນແບບ, ມິນິຄອນເສີດຂອງສິນລະປິນດາລາ, ນາງແບບ, ນາຍແບບແຖວໜ້າຂອງເມືອງລາວເຂົ້າຮ່ວມ, ບໍ່ວ່າຈະເປັນນາງສາວລາວປີ 2012 ສາວຄຣິສຕີນາ ລາຊະສີມາ, ເອງເຈີເບວ, ສາວນ້ອຍລັດສະໝີ, ສາວເຮມາ, ໜຸ່ມວິນລີ, ສາວເຈນນີ, ໜຸ່ມດີມາ ແລະ ນາງແບບ ແລະ ນາຍແບບຄົນອື່ນໆຢ່າງຫຼວງຫຼາຍກັນເລີຍ. ເຊິ່ງວ່າພາບບັນຍາກາດໃນການສະເຫຼີມສະຫຼອງຄົບຮອບ 28 ປີຂອງທາງຮ້ານຄຳແບຣນດັງຈະເປັນແນວໃດ ເຮົາມີມາຝາກກັນແລ້ວ. Samlan Phothisat 2017. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ຂໍສຽງຕົບມືດັງໆ ພ້ອມກັນໃນຄັ້ງນີ້. ຫຼັງຈາກທີ່ຖ່າຍຮູບຮຽບຮ້ອຍແລ້ວ ດຽວຈະໃຫ້ເພິ່ນໄດ້ຈັບເພີ່ມອີກເນາະ. ໂອ້ ຜູ້ໂຊກດີຂອງເຮົາຕ້ອງເປັນຜູ້ທີ່ໂຊກດີອີ່ຫຼີ. 0015 ນາງລັດເນາະ ຖືວ່າເປັນຜູ້ໂຊກດີ ມາເກັບພາບໄດ້ເລີຍເນາະ. ຕອນນີ້ເຮົາໃຫ້ກັນທຸກທົ່ວໜ້າເລີຍ ໃຫ້ທຸກຄົນເນາະ ເພາະສະຖານທີ່ຢູ່ ແລະນີ້ກໍແມ່ນພາບບັນຍາກາດງານມິນິຄອນເສີດ ແລະງານເດີນແບບຈາກຮ້ານຄຳແບຣນດັງທີ່ນຳມາຝາກກັນໃຫ້ຮັບຊົມ. ບອກໄດ້ເລີຍວ່າເຫຼົ່ານາງແບບຂອງງານດັ່ງກ່າວນີ້ ເລີດອະລັງການສຸດໆກັນໄປເລີຍ ແຖມຄຳຟົ້ງກະຈາຍ. ພ້ອມນີ້ເນາະ ກໍຕ້ອງຂໍສະແດງຄວາມດີໃຈກັບຜູ້ທີ່ວ່າໄດ້ຮັບລາງວັນຈາກການຄືນກຳໄລໃຫ້ກັບລູກຄ້າຂອງທາງຮ້ານຄຳແບຣນດັງນຳເດີ. ເຊິ່ງວ່າງານດັ່ງກ່າວນີ້ກໍຈະມີນາຍແບບນາງແບບແຖວໜ້າຂອງເມືອງລາວນີ້ ເດີນແບບໃນງານດັ່ງກ່າວນີ້ນຳ. ແຕ່ວ່າຕອນນີ້ທ່ານຜູ້ຊົມໄປພັກຊົມສິ່ງຈາກທາງລາຍການກັນກ່ອນ.